ເຈົ້າ ກໍຖືວ່າມາຮອດໜອງອ້າຍເພິ່ນເນາະ ຊິໄປສຳພາດອ້າຍເພິ່ນວ່າ ເພິ່ນລ້ຽງອັນນັ້ນປານີ້ຈັກໂຕເນາະ ກໍຖືວ່າໃຫ້ FC ຕິດຕາມ. ເນາະ ອັນນັ້ນມັນ ເພິ່ນເກືອປາຢູ່ພຸ້ນເນາະ ຍ່າງໄປຫາເພິ່ນກ່ອນ. ເຈົ້າ ສະບາຍດີ ພໍ່ໂມ້ ເຈົ້າປ່ອຍປານີ້ ປາຫຍັງແດ່ປ່ອຍຢູ່ນີ້? ໄດ້ແລ້ວບໍ່ເດືອນໜຶ່ງລົງໜອງ? ໂອ້ ຍິນໂມ້ວ່າພໍປ່ອຍພັນປາຍເນາະ ສອງສາມພັນ ບໍ່ທັນຮອດບໍ່? ກໍຖືວ່າເພິ່ນກໍຫັນເອົາວຽກກະສິກຳເນາະ ພາຍຫຼັງທີ່ເລີກການເຮັດໜ້າທີ່ທີ່ກະຖືກມອບໝາຍໃຫ້ ແລ້ວເພິ່ນກໍມາສ້າງສາເສດຖະກິດ ອັນນັ້ນ ສີປູກສີລ້ຽງ. ເຫັນໜອງເພິ່ນເນາະ ໜອງປາເພິ່ນ ຖືວ່າກົກກ້ວຍ ອັນນີ້ກໍແມ່ນໜອງ ໜອງທີ່ວ່າອ້າຍປ່ອຍປາ ຈຳນວນ 3,000 ໂຕ. ຖືວ່າເຂົ້ານີ້ງາມ ບໍ່ໄດ້ໃສ່ປຸຍເນາະ ບັນຍາກາດ ເຈົ້າຂອງເພິ່ນ ຖືວ່າຕັນນ້ຳ ນ້ຳມັນກໍຄ່ອຍບົກແຫ້ງເນາະ ຝົນບໍ່ໄດ້ຕົກ 10 ປາຍວັນ. ຖືວ່າອັນນີ້ແມ່ນເດັກນ້ອຍບ້ານນາວາເນາະ ກໍຖືວ່າເພິ່ນກໍມານຳຫາພໍ່ເພິ່ນເນາະ ແມ່ເພິ່ນ. ເຕະໄມ່ດັງ ເຕະດັງ ເຕະດັງ. ກໍຖືວ່າບັນຍາກາດເນາະ ຫຼັງຈາກເລີກວຽກເລີກງານແລ້ວ ກໍຖືວ່າຢູ່ໄຮ່ຕາກ້າ ຢູ່ໄຮ່ຢູ່ນາຢູ່ຮົ້ວສວນ. ອັນນີ້ກໍແມ່ນສວນນ້ອງຊາຍເນາະ ເພິ່ນດຳຫາກະແລ້ວໄດ້ 10 ປາຍວັນແລ້ວ. ກໍຖືວ່າບັນຍາກາດຢູ່ຮົ້ວຢູ່ສວນກໍຊິປະມານແບບນີ້ ຖືວ່ານ້ຳບໍ່ມີເລີຍເນາະ ບາງເຂດນ້ຳໜ້ອຍດຽວ. ຖືວ່ານີ້ແມ່ນເພິ່ນປູກເນາະ ກົງໝາກບວບ ອັນນີ້ຫາກະດອກ. ຖືວ່າໝາກແຕງ ພໍລາວປູກ ກໍຖືວ່າໄດ້ 5-6 ເດືອນແລ້ວເນາະ ມັນກໍບໍ່ຢາກງາມປານໃດ. ຖືວ່າຫຼາຍລາວປູກເນາະ ແຕ່ວ່າມັນຍາມຝົນມັນກະບໍ່ງາມ ໝາກມັນບໍ່ຢາກງາມປານໃດເນາະ. ອັນນີ້ກໍຖືວ່າເພິ່ນລ້ຽງແບ້ ແບ້ເພິ່ນເນາະ ແບ້ອ້າຍເພິ່ນເນາະ ຖືວ່າເພິ່ນລ້ຽງ ຖືວ່າເສດຖະກິດ ສ້າງເສດຖະກິດຄອບຄົວເນາະ. ຖືວ່າເພິ່ນປະຕິບັດຕາມສີ່ປູກສີ່ລ້ຽງເນາະ. ອັນນີ້ມາເບິ່ງຄອກແບ້ເພິ່ນ ວ່າເພິ່ນລ້ຽງໄວ້ ຖືວ່າຈຳນວນໜຶ່ງຍັງບໍ່ທັນມາແຕ່ອັນນັ້ນເນາະ ມາແຕ່ຫາໄດ້ກິນນີ້. ອັນນີ້ແມ່ນເຮືອນປ້າເພິ່ນ ຖືວ່າເຮືອນອ້າຍເຮືອນນ້ອງນີ້ແປະກັນເນາະ. ນີ້ເນາະ ຖຽງອ້າຍເພິ່ນ ເພິ່ນຖືວ່າຢູ່ແບບ ຢູ່ໄຮ່ຢູ່ນາຢູ່ຮົ້ວສວນ ຊິປະມານແບບນີ້. ໜໍ່ໄມ້ເນາະ ຍາມນີ້ມັນກະທົ່ງເນາະ ເປັນປ່າ ເພິ່ນລ້ຽງປາດຸກເນາະ ຖືວ່າເພິ່ນຂັງໄວ້ຢູ່ນີ້ເນາະ.